ມັນໃກ້ຊິເປັນໄປແລ້ວ ຜົວເມຍດຽວນີ້ໃກ້ຊິເປັນ ໝົກຢູ່ໆ ແລ້ວກໍເປັນ ນອນກາງເລີຍນີ້ ນອນ ເພິ່ນບໍ່ນອນ. ເອົາເນາະ ຄົບໜ້າຄົບຕາກັນແລ້ວເນາະ ເລີ່ມເຂົ້າວຽກງານແລ້ວເນາະ ປະຢັດເວລາ ອັນນີ້ລະ ກ່ອນອື່ນໝົດລະຢາກຂໍອະນຸຍາດນຳທາງລູກທາງຫຼານເນາະ ທາງການຈັດຕັ້ງ ທີ່ວ່າໄດ້ສະຫຼະເວລາມາຮ່ວມລາຍງານການຮ້ອງຂໍມື້ນີ້ເນາະ ອັນນີ້ລະວ່າຢາກຂໍອະນຸຍາດນຳແນວນີ້ ແຕ່ວ່າວຽກໃຜວຽກມັນເນາະ ວຽກແຕ່ເຈົ້າກໍເປັນວຽກແຕ່ເຈົ້າ ແຕ່ເຮົາກໍໄດ້ເຊື້ອເຊີນມາ ວຽກເຮົາກໍຄັນເຮົາບໍ່ເວົ້າກໍບໍ່ໄດ້ ເປັນເຖົ້າເປັນແກ່ນະ ອັນນີ້ລະກໍຊິເວົ້າໄປຕາມຮີດຕາມຄອງມັນລະ ອັນນີ້ລະຢາກຖາມທາງ ອັນນີ້ລະທາງຫຼານເຂີຍເນາະ ດຽວນີ້ລະເບື້ອງໜ້າເບື້ອງຫຼັງ ອັນລະບໍ່ທັນໄດ້ມີລູກມີເມຍບໍ່ ຫຼືວ່າໂສດບໍ່ ຫຼືວ່າເອົາຈັກເທື່ອແລ້ວ ບໍ່ປະແລ້ວ ຍັງບໍ່ ກໍຢາກໃຫ້ເວົ້າແຈ້ງ ບໍ່ຢາກໃຫ້ຕົວະໃຫ້ພາງ ເອົາ ຕອບມາເນາະ. ຖາມວ່າເຄີຍເອົາ ແຕ່ວ່າລູກກັບເມຍມັນໄດ້ຫ່າງກັນຢູ່ແລ້ວ ຄືວ່າລາວກໍບໍ່ມາແລ້ວ. ເຈົ້າ. ມີແຕ່ລູກກໍຢູ່ນຳປູ່ນຳຍ່າ ກໍໃຫ້ມາເພິ່ນບໍ່ມາ ບໍ່ມາແລ້ວ. ແຕ່ວ່າຫຼັງຈາກເຈົ້າໄດ້ສ້າງຄອບຄົວແລ້ວລະ ໄດ້ ສົມມຸດວ່າແລ້ວກໍໄດ້ຢ່າຮ້າງກັນນັ້ນລະ ປະມານຈັກປີຈັກເດືອນແລ້ວ? ຢ່າມານີ້ກໍ 2 ປີແລ້ວ. ໂອ້ ຖືວ່າໄດ້ເຮັດນັ້ນເຮັດນີ້ລະ ຖືກຕ້ອງແລ້ວເນາະ ແບບໄປຢ່າອອກຢ່າຮ້າງກັບການຈັດຕ້ອງຈັດຕັ້ງ. ດູແລການຈັດຕັ້ງເພິ່ນຮັບຮູ້ເບິດ. ໂອ້. ວ່າສອງຜູ້ກ່ຽວນີ້ ທັງພໍ່ແມ່ທັງສອງຝ່າຍນີ້ ຕົກລົງກັນແລ້ວວ່າລູກທັງສອງນີ້ບໍ່ໄດ້ຢູ່ນຳກັນແລ້ວ ຮັບຮູ້ແລ້ວ. ຄັນແມ່ນເວົ້າຕາມຮີດຄອງແຕ່ບູຮານເພິ່ນເວົ້າລະ ບໍ່ມີປູດນຳເຫຼົ້າ ບໍ່ມີເປົານຳຂ້າງບໍ ປອດລະສິດ ປອດລະຊ້ອຍ ສະໝໍອ້ອຍກາງກໍ ແບບນັ້ນເພິ່ນວ່າ ເຮົາລະບໍ່ເວົ້າເອົາ ເຮົາເວົ້າຍ່ອຍເອົາ. ແມ່ນໆ. ໃນເມື່ອວ່າຄັນວ່າບໍ່ມີຄອບຄົວແລ້ວກໍມີແລ້ວ ກໍໄດ້ແຍກທາງກັນແລ້ວເນາະ ຖືວ່າບໍ່ໄດ້ຕົວະໄດ້ພາງເນາະ. ອັນທີໜຶ່ງຜ່ານໄປ ອັນທີສອງນັ້ນລະ ອັນໜີ້ສິນເດ້ ທາງໜ້າທາງຫຼັງ ຢ່າງເທື່ອວ່າເປັນໜີ້ເປັນສິນ ໄປກູ້ໄປຢືມເງິນບ່ອນນັ້ນນີ້ເປັນ 10 ລ້ານ 20 ລ້ານ 100 ລ້ານ 200 ລ້ານລະ ມາເອົາລູກເອົາເມຍລະ ໃຫ້ລູກໃຫ້ເມຍນີ້ຮັບພາລະທາງຫຼັງນີ້ກະ ຢາກໃຫ້ເວົ້າແຈ້ງ ອັນນີ້ກໍມີ ໃຫ້ວ່າມີ ໃຫ້ສະເໜີດຽວຮູ້ໆຫັ້ນນະ. ບໍ່ມີ ໜີ້ສິນບໍ່ມີ. ຈ້າ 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 ຄັນວ່າບໍ່ມີໜີ້ມີສິນເນາະ ແລ້ວກະຄອບຄົວກະໄດ້ຢ່າຮ້າງກັນແລ້ວ. ອັນທີສາມນີ້ເຂົ້າມານີ້ລະ ມັກບໍ່ ມັກລູກມັກເມຍນີ້ ບໍ່ຕິບໍ່ ເຂົາເປັນແມ່ຮ້າງນາງໄມ້ ມີລູກໄດ້ຄືເຫັນນີ້ນັ້ນ ຜູ້ສາວລູກຕິດໄດ້ ຄັນເຈົ້າແລ້ວກໍໄດ້. ຄັນລະມັກກໍມັກ ຄັນວ່າ ໂອ້ຍ ຂ້ອຍກໍຢາກຍົວະຫຼິ້ນຍົວະກິນຊື່ໆ ກໍໃຫ້ເວົ້າ ທວມມັນບໍ່ທັນໄດ້ເຂົ້າເລິກເຖິງທ້ອງຫັ້ນນະ ພໍເອົາໄປໃຫ້ດຽວກໍເອົາໄປ. ຄັນວ່າ ໂອ້ຍ ມັກແຫຼະ ເປັນຈັ່ງໃດກໍມັກ ມັກພໍ່ມັກແມ່ ມັກນັ່ງກິນດິນຢູ່ ແລ້ວກໍໃຫ້ເວົ້າມານະ. ຖືວ່າໄດ້ມັກແລ້ວ ໄດ້ມັກຮັກແລ້ວ. ເຈົ້າ ເຈົ້າ ມັກເນາະ ບໍ່ຕິບໍ່ນີ້ເນາະ ບໍ່ຕິວ່າຂີ້ຮ້າຍທ້າຍເປ ຂີ້ເລນຳຍ່າງກໍບໍ່ໄດ້ຕິເນາະ. ເອົາ ຄັນວ່າມັກວ່າຮັກແລ້ວ ແລ້ວກໍທັງລຸງທັງຕານີ້ ຂ້ອຍກໍເປັນອັນນີ້ລະ ລຸງຕາ ຄັນຊິວ່າແລ້ວ ແລ້ວກໍຜູ້ນັ້ນລະເປັນຜູ້ໃຫຍ່ ຮັກເພິ່ນລະ ກໍຄືເຈົ້າສະພາບເພິ່ນນັ້ນລະ ເພິ່ນຫຼົງໜ້າລືມຫຼັງແລ້ວ ຄວາມຈຳເພິ່ນ ເພິ່ນນັ່ງນຳໃນນີ້ກໍດີແລ້ວ ແລ້ວກໍຢາກເວົ້າເລື່ອງຮີດເລື່ອງຄອງບາດນີ້ເນາະ. ເວົ້າເລື່ອງຮີດເລື່ອງຄອງ ໂອ້ ບໍ່ແລະ ຄວາມອັນນີ້ ຄວາມລະ ເຈົ້າຍໍຂັດຂໍ້ກ່ອນ ບໍ່ທັນໄດ້ໄຂຄຳປາກລະຊິເວົ້າກ່ອນລະ. ໄດ້ແລ້ວ ໄດ້ແລ້ວ. ໂອ້ຍ ອັນນີ້ ໃຜກໍບໍ່ຈອດແນ່ນະ. ໄດ້ແລ້ວ ເອົາ ໃຜເອົາ ເຈົ້າ ຍົກ ຍົກ ນີ້ລະ ເຈົ້າກຳລັງໄປບອກ ເຄີຍຈະຍົກໃຫ້ລາວ ຖ້າເຈົ້າຍົກໃຫ້ລາວ ໄດ້ ໄດ້ ດຽວນີ້ລະ ມື້ຈົບງາມດີ ລູກນີ້ລະ ໄດ້ມາຮ້ອງມາຂໍປະຕິບັດຕາມຮີດ 12 ຂອງ 14 ກະແນວໃດກໍໃຫ້ພໍ່ແມ່ເວົ້າມາ ເລື່ອງການຊອກກິນດອງລະ ຊັ້ນນະ ກໍພໍແລ້ວ. ຍົກໃຫ້ລາວເດີ ຍົກໃຫ້ລາວຈັບເອົາ. ເອົາ ເວົ້າກ່ອນເດ້ ເວົ້າ ຄ່ອຍບອກ ໃຫ້ເຈົ້າເວົ້າໃຫ້ກິນນະ. ເອົາ ເອົາ ພໍ່ແມ່ເອີຍ ມື້ນີ້ກໍມື້ສັນວັນດີ ເພາະວ່າຊິມາຂໍອັນນັ້ນ ໃຫ້ລູກໃຫ້ຫຼານນີ້ແຫຼະ ເພິ່ນ ລູກເປັນເມຍເນາະ. ວ່າເພິ່ນກໍມາຮັກກັນດົນແລ້ວຫັ້ນນະ. ເນາະ ຄັນວ່າຊັ້ນແລ້ວກໍທາງລູກທາງຫຼານເນາະ ກໍໄດ້ປະຕິບັດຕາມຮີດ 12 ຂອງ 14 ຮີດຄອງຈຽງ ແລ້ວກໍມີຂັນຫ້າ ໄດ້ມາໄຂຄຳປາກທັງລຸງທັງຕາ ທັງພໍ່ທັງແມ່ ທັງການຈັດຕັ້ງເນາະ. ທາງນີ້ກໍໄດ້ຮັບແລ້ວເດີ ຖືວ່າຮັບເປັນທີ່ຮຽບຮ້ອຍແລ້ວ. ລະໃຫ້ຟັງແນວນີ້ເດີ ທາງລຸງທາງຕານີ້ກໍໃນເມື່ອໄດ້ເພິ່ນເອົາເງິນໄຂຄຳປາກ ກໍຊິໄດ້ເວົ້າເດີ ບາດນີ້ຮີດຄອງເອົາໄດ໋. ຄັນມັນຫຼາຍຫຼາຍແລ້ວກໍໃຫ້ຕໍ່ຂຶ້ນ ມັນໜ້ອຍກໍໃຫ້ຕໍ່ລົງ ໃຫ້ເຂົ້າໃຈແນວນັ້ນ. ລະຈະເວົ້າຄ່າດອງລວມນີ້ລະ ເອົາຫຼັກອັນນັ້ນເນາະ ເອົາຫຼັກຫ້າເນາະ 50 ລ້ານ. ລະຄັນວ່າຂໍມື້ນີ້ ລະຕາມຂ້ອຍຄິດເບິ່ງລະ ຄືອາດຈະລູກເຕົ້ານີ້ ລູກຫຼານນີ້ ຄືຊິແມ່ນຂໍພາກສູ້ລະ. ລະຄັນຂໍພາກສູ້ລະ ທາງຕາມຮີດຕາມຄອງລະ ຕ້ອງໜ້ອຍຫຼືຫຼາຍກໍຕ້ອງໃຫ້ມີເງິນເຂົ້າພ້ອມ. ລະມື້ນີ້ລະຄັນຖ້າເປັນໄປໄດ້ນະ 50 ລ້ານລະໄດ້ບໍ່ຈັກ 20 ລ້ານມາເຂົ້າພ້ອມນີ້ລະ ກໍບໍ່ແມ່ນຜູ້ໃດເອົາດອກ ທາງຜູ້ເປັນພໍ່ເປັນແມ່ເພິ່ນຫັ້ນ ເປັນຄ່າຕອບແທນບຸນຄຸນ ອັນນ້ຳຄ່ານ້ຳນົມເພິ່ນ. ລະ 50 ລ້ານ ຄຳ 2 ບາດ ລະກະງົວລ້ຽງແຂກໂຕໜຶ່ງ ຊີ້ນຫ້າງໂຕໜຶ່ງ ໝູຜູກແຂນລຸງຕາໜຶ່ງໂຕ ເຫຼົ້າສີ່ໄຫ ໄກ່ສີ່ໂຕ ລະເທົ່ານັ້ນຮີດຫັ້ນນະ ລະເທົ່ານັ້ນຮີດນະ. ຫຼືວ່າຊິຮັບເລີຍບໍ່ ກໍໃຫ້ວ່າຮັບກັນ ໂອ້ຍ ຊິຂໍຂຶ້ນ ລະກະຊິຕໍ່ຂຶ້ນ ກໍໃຫ້ເວົ້າມາ ທັງເປັນລ່າມເດ້ ເປັນຜູ້ເວົ້າໄດ໋. ເພິ່ນບົດນັ້ນນະ ເຈົ້າເດ້ເປັນຜູ້ຮັບ ເປັນຜູ້ເວົ້າ ຊິຕໍ່ຊິຂຶ້ນ ຄັນບໍ່ຄັກບໍ່ແນ່ກໍໄປຖາມເພິ່ນ ຮັບບໍ່ສ່ຳນັ້ນນະ. ຮັບບໍ່ ຊິຕໍ່ຂຶ້ນ ຮັບບໍ່ເນາະ. ວ່າຊິເອົານຳເທົ່າໃດ ອັນເພິ່ນເຍີງໄດ້ກໍຄືໄດ້ເອົາໄປຊື້ອັນ ແມ່ນແຫຼະ ອັນຊື້ນີ້ແຫຼະ ກໍໂຍ ເພິ່ນເຍີງ ກໍຢາກໄດ້ຫຼາຍແລ້ວ ເຮົາຈະຂາຍຄວາຍກັນເນາະ. ກໍລ້ຽງທົກກໍງ່າຍໆນະ ຄວາຍກໍໄດ້ວ່າ ອັນນີ້ກໍຄືດຽວແລ້ວ ບາດນີ້ຜູ້ຊິຊື້ ຊື້ໄດ້ສ່ຳໃດ. ເອົາ ເວົ້າມາເບິ່ງເນາະ ເອົາ ເຫັນດີບໍ່ ຄືວ່າ ຍຸ້ຍ ຄັນວ່າ 50 ລ້ານ ຄຳ 2 ບາດ ງົວສອງໂຕ ລ້ຽງແຂກໂຕໜຶ່ງ ຄ້າງຊີ້ນຫ້າງໂຕໜຶ່ງ ໃສ່ນ້ຳເຈ້ຍນ້ຳໂສເປັນຫຼັກເປັນຖານໄວ້ ຫຼືວ່າບັດຮອດມື້ມັນສະຫວ່າງສະຫວ່າງໄດ້ມີແລ້ວ ຢາກເຮັດກວ່າຫັ້ນກໍແຮ່ງດີ ຫຼືວ່າແນວໃດກະມັນແລ້ວ ເຮົາກະຮ້ອງຂໍກັນ ມີການປ່ຽນແປງໄດ້ ຄືເຮົາລົມກັນນັ້ນແຫຼະ ຄືເຮົາລົມກັນແລ້ວເຂົ້າໃຈແລ້ວວ່າ ອັນນີ້ເຮົາເວົ້າຕາມຮີດຊື່ໆໄດ໋ ແລ້ວໃຫ້ຄັນເວົ້າເທົ່າໃດ ແລ້ວກະຊິຂໍເທົ່າໃດ ແລ້ວກະໃຫ້ນາຍບ້ານເພິ່ນລົງບັນທຶກ ເພິ່ນລະບໍ່ມີສິດຊິເວົ້າແນວນັ້ນແນວນີ້ ຖ້າວ່າໂອເຄ ແລ້ວຂຽນ ເພິ່ນຈັ່ງຂຽນໄດ້ ນາຍບ້ານເພິ່ນນະ. ລະຊິພໍດີພໍງາມບໍ່ ສ່ຳນັ້ນ ຫຼືວ່າຊິເອົາລື່ນຫັ້ນ ຫຼືວ່າຊິເອົາລື່ນ ຫຼືຊິເອົາລື່ນຫັ້ນ ຊິເອົາລື່ນບໍ່ ເອົາຂຶ້ນບໍ່ ເອົາແນວນັ້ນ ຂຶ້ນເດີ ຊິເອົາລື່ນລົງນະ ເອົາລື່ນຂຶ້ນ ເອົາລົງນະ ມີແຕ່ຊິເອົາຂຶ້ນ ຖາມທາງຝ່າຍຊາຍໄດ໋ ນີ້ເພິ່ນ ມາ ມາ ເອົາມາ ມາພີ້ບາດນີ້ ເສຍເຂົ້າກອງກ່ອນນະ ເສຍເຂົ້າກອງກ່ອນນະ ໃສ່ຍາວົງໄວ້ເນາະ ນາມສະກຸນສຸກສະຫວັນບໍ່ສຸດ 23 ລ້ານ ຈັກປີອາຍຸ ໄປຊື້ຄີບອດໄດ້ໜ້ອຍໜຶ່ງພຸ້ນນະ ເທົ່ານັ້ນ ກໍໃຫ້ຕຳຫຼວດເຮັດ ຄົນທຳຈິງຫວັງແຕ່ງນີ້ເທົ່າໃດມັນກໍແຕ່ງ ຄັນມີແລ້ວກໍສູ້ໂລດ ສາຍແໜ້ນເຂົາເຈົ້າ ສາຍແໜ້ນ ຈິງບໍ່ໃສ່ຖ້ຽວ ຢູ່ໃສກໍມາເນາະ ສະຫວັນມານີ້ກໍ ສາຍແໜ້ນເນື້ອຄູ່ ເຫັນປ້າແຕ່ ປ້າແຕ່ ຫ້າມມັກອັນນັ້ນ ສາວວຽງວິໄລຍັງບໍ່ໄດ້ ໄປໄດ້ຢູ່ບ້ານດາງິ້ວ ມາໃສ່ ບ້ານດາງິ້ວແລ້ວ ໂອ້ ນີ້ລະທ່ານຜູ້ຊົມເອີຍ ມື້ນີ້ອີກເນາະ ມື້ນີ້ອີກເປັນມື້ໜຶ່ງທີ່ວ່າພໍດີ ເດືອນ 6 ແຮມ 6 ຄ່ຳເນາະ ກໍເປັນມື້ວັນເສົາເນາະ ກໍເປັນມື້ຈົບມື້ດີທັງລູກທັງຫຼານ ເພິ່ນໄດ້ມາຂໍບ່າວຂໍສາວ ຂໍລູກຂໍຫຼານນີ້ລະ ໄປເຫັນນາງລູກນາງເມຍແລ້ວກໍ ອັນນີ້ເງິນອັນນີ້ລະ ເພິ່ນແບບວ່າເພິ່ນເຂົ້າພ້ອມ ເຂົ້າພ້ອມ ອັນນັ້ນນະ ຂໍພັກສູ້ກ່ອນເນາະ ລະມີ 23 ລ້ານ 23 ລ້ານກີບ ບັດຮອດມື້ນັ້ນ ແຕ່ງແກ້ວແຕ່ງດອງ ເອກະສອກເອກະສານບັນທຶກຕ້ອງລຽບຮ້ອຍ ເພິ່ນຈັ່ງຊິມາຕື່ມອີກ ເທົ່າໃດບາດນີ້ 50 ລ້ານລະລົບອອກ 23 ຍັງເຫຼືອເທົ່າໃດ ຮະ? 30 38 37 ກໍຂຶ້ນເນາະ. ກໍຂຶ້ນ 53 53 ແລ້ວກໍເຂົ້າພ້ອມ. ມື້ນີ້ແຫຼະກະ 23 ກໍຍັງເຫຼືອ 53 ກະຖືວ່າມື້ສັນວັນດີແລ້ວເນາະ ເງິນເຂົ້າເນາະ ຜູ້ເປັນພໍ່ເປັນແມ່ກໍໄດ້ເງິນເຂົ້າມາໃຫ້ລູກໃຫ້ຫຼານຢູ່ດີມີແຮງ ເປັນເຖົ້າຍອດທອງກະບອງຍອດເພັດເດີ ມີເປັນຜົວດຽວເມຍດຽວເດີ ບໍ່ໃຫ້ປະໃຫ້ຮ້າງ ບໍ່ໃຫ້ຄຽດໃຫ້ຊັງກັນໃດ໋. ຄັນຈະຮ້າຍມາໃດ ໃຫ້ຄິດແຕ່ວ່າ ໂອ້ ຕອນນັ້ນແຫຼະ ຍະເຮົາໃດກໍອົດກໍຊົນນະເດ້. ຄັນລະຜົວເປັນໄຟ ໃຫ້ເມຍເປັນນ້ຳເດີ ຄັນເມຍເປັນນ້ຳກໍໃຫ້ຜົວເປັນໄຟ ມັນຈະໄດ້ໝົດເອົາດຽວ. ແມ່ນໆ ຖືວ່າ ມາລະສົ່ງໄປຫາເຂົາເຈົ້າ. ອັນນີ້ລະມັນເປັນບົດບັນທຶກການຮ້ອງຂໍ ກໍຖືວ່າຈົບໄປດ້ວຍຄວາມສົມງາມເນາະ. ຖືວ່າຄ່າດອງເພິ່ນກໍສູງສົມຄວນຢູ່ໃດ໋ ເພາະວ່າອີງໃສ່ທ້ອງຕະຫຼາດເນາະ ປາແດກກໍຂຶ້ນ ຜັກຫອມກໍຂຶ້ນ ເພິ່ນເອົາ 50 ລ້ານ.